ອນນີ້ກໍເພິ່ນກຳລັງມອບເຄື່ອງເນາະ ທີ່ທາງເມືອງໄດ້ມາແຈກຈ່າຍເດີ ຢູ່ດ່ານເນາະ ເພິ່ນກຳລັງແຈກຈ່າຍໃຫ້ສຳລັບຄົນທີ່ທຸກຍາກ ຫຼືວ່າຄົນຂາດເຂີນເນາະ. ຊິເປັນເຂົ້າສານ ຫຼືວ່າຜ້າຫົ່ມ ເປັນເສື້ອຜ້າປະມານນີ້ເນາະ. ສຳລັບຄວາມໝາຍຄືເຄື່ອງໃຊ້ ແລ້ວກໍເຄື່ອງກິນເນາະ. ເປັນເຂົ້າສານ ຊິມີເຂົ້າສານແດ່ເນາະ ຫຼາຍໆແນວຢູ່ ມອບໃຫ້ສຳລັບຄົນທຸກຍາກ ຫຼືວ່າຄົນຂາດເຂີນປະມານນີ້. ແລະ ສຳລັບເຄື່ອງທີ່ທາງເມືອງເພິ່ນໄດ້ຊ່ວຍເນາະ ມາສົ່ງຮອດເຮືອນເພິ່ນຮຽບຮ້ອຍເນາະ. ສຳລັບເຄື່ອງທີ່ຊ່ວຍຄົນທຸກຍາກ ຫຼືວ່າຄົນຂາດເຂີນ ຖືວ່າທຸກຍາກແຮງເຕີບພີ່ນ້ອງເອີຍ. ເຮືອນຢູ່ກໍປະມານນີ້ເນາະ. ຜູ້ໃດມີນ້ຳຈິດນ້ຳໃຈກໍຊ່ວຍມາໄດ້ອີກເດີພີ່ນ້ອງເດີ. ເພາະວ່າທຸກຍາກແຮງເນາະ ເຂົ້ານ້ຳກໍຂາດເຂີນ. ນີ້ກໍທາງເມືອງເພິ່ນຊ່ວຍ ເຂົ້າສານປະມານຢູ່ຈັກໂລ ເຖິງ 10 ປະມານ 10 ນີ້ລະບໍ່. ອັນນີ້ຊິເປັນເສື້ອຜ້ານຳເນາະ. ເຮືອນຊານກໍ ທີ່ດິນກໍຖືວ່າໝົດເນາະ. ຕອນນີ້ກໍໄດ້ຢູ່ ອອກຢູ່ ຂໍຢູ່ນຳນານຳເຂົາເຈົ້າລະພີ່ນ້ອງ. ໂອ້ ຂໍຢູ່ ຂໍຢູ່ເນາະ. ນາເຂົາກໍຢູ່. ເປັນໃດທາງເມືອງຊ່ວຍ ດີໃຈບໍ່? ດີໃຈແຫຼະ. ຂອບໃຈເພິ່ນແດ່. ຂອບໃຈ ຂອບໃຈ. ຜູ້ໃດມີນ້ຳໃຈກໍຊ່ວຍມາໄດ້ອີກເນາະ. ສະໜັບສະໜູນເພິ່ນແດ່ເດີ ສຳລັບຄົນທີ່ທຸກຍາກເນາະ. ກໍຈົບຄລິບສ່ຳນີ້ ພົບກັນໃນຄລິບໜ້າເດີ. ຢ່າລືມກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ.